ຊື່ໆ ແບບນີ້ ແລ້ວກໍມີແຮງກົດລົງເລີຍນີ້ ຢຽບລົງເລີຍເນາະ. ນີ້ ເຮົາຈະມີບັງແກັສຕົວນີ້ເປົ່າເລີຍເນາະ ເປົ່າເລີຍ. ເຫັນບໍ່? ຊິມາແນະນຳມາວິທີປ່ຽນຊຸດໂອລິງ ຫຼືວ່າຊຸດສ້ອມຂອງແລັກແປດແຫວນເນາະ ຫຼືວ່າແລັກປັບໃນ. ສະບາຍດີເນາະ ສະບາຍດີອ້າຍນ້ອງສາຍຫຼ້າເຮົາເນາະ. ມື້ນີ້ເຮົາຊິມາແນະນຳລູກຄ້າມືໃໝ່ເນາະ ຊິມາແນະນຳມາວິທີປ່ຽນຊຸດໂອລິງ ຫຼືວ່າຊຸດສ້ອມຂອງແລັກແປດແຫວນເນາະ ຫຼືວ່າແລັກປັບໃນແປດແຫວນເນາະ. ເຮົາຊິມາປ່ຽນຊຸດສ້ອມ ແລ້ວກໍມາປ່ຽນຊຸບປະລິນຂອງແກນວາວຕົວນີ້ເນາະ. ຊຸບປະລິນຂອງແກນວາວຂອງແລັກແປດແຫວນນີ້ ວ່າເຮົາຊິມາເຮັດຄລິບຍາວໆ ວ່າຊິປ່ຽນແນວໃດເນາະ ແລ້ວກະວິທີເອົາຊຸບປະລິນຕົວນີ້ໃສ່ແກນວາວຫັ້ນນະ ຊິໃສ່ແນວໃດ. ກ່ອນອື່ນເນາະ ເຮົາຕ້ອງຊື້ຊຸດຕົວນີ້ມາກ່ອນເນາະ. ຊຸດຕົວນີ້ມັນຈະເປັນຄົບຊຸດຂອງແທ້ເລີຍເນາະ ໂອລິງຂອງແທ້ເລີຍ. ມັນຈະມີທັງຊຸບປະລິນຂອງເກວັດລົມສອງອັນ ຕົວສີຂາວນີ້ເນາະ ແລ້ວກະຊຸບປະລິນຂອງ ແລ້ວກະເປັນພວກໂອລິງຂອງແກນວາວບໍ ຫຼືວ່າພວກໂອລິງຊຸດຕ່າງໆ ທີ່ຢູ່ໃນແລັກນີ້ເນາະ ຖືວ່າຄົບຊຸດເລີຍ. ຕົວນີ້ແມ່ນໂອລິງຂອງແທ້ຈາກໂຮງງານເນາະ. ແລ້ວກະຊຸບປະລິນຕົວນີ້ຕົວໜຶ່ງ ແລ້ວກະຕົວນີ້ຈະເປັນພວກຈາລະບີເນາະ ຈາລະບີທີ່ທາກັບໂອລິງເນາະ ທີ່ເວລາໃສ່ບໍ່ໃຫ້ມັນແຂງເກີນໄປເນາະ. ຕົວນີ້ແມ່ນຄົບຊຸດ ຈະມີສາມຢ່າງນີ້ເນາະ ທີ່ຊຸດສ້ອມມັນຫັ້ນນະ. ບາງຄົນຊື້ປືນໄປໃໝ່ໆເນາະ ຫຼືວ່າຊື້ອຸປະກອນ PCP ໄປໃໝ່ໆ ເຂົາແຖມນີ້ບໍ່ຮູ້ເກັບໄວ້ເນາະ ບໍ່ຮູ້ເອົາໄວ້ໃຊ້ງານ ເອົາຖິ້ມເນາະ. ເວລາເຄື່ອງຕົວນີ້ມີບັນຫາ ແລ້ວຊອກບໍ່ເຫັນ ກໍໄດ້ຊື້ໃໝ່ເນາະ. ສະນັ້ນຊື້ໃໝ່ແລ້ວຕ້ອງເກັບດີໆເນາະ. ກ່ອນອື່ນເຮົາຊິມາແກະເອົາແຫວນອອກມາເນາະ ແກະເອົາແຫວນອອກມາ. ວິທີແກະກະ ບາງຝາປົກມັນຈະມີຫໍ້ຍາວແບບນີ້ເນາະ ບາງຝາປົກມັນຈະມີຕົວສັ້ນເນາະ. ແຕ່ລະຝາປົກມັນບໍ່ຄືກັນເນາະ ຕົວນີ້. ກ່ອນອື່ນໝູນຕົວນີ້ອອກມາເນາະ ແລ້ວກໍເອົາຊຸດແຫວນອອກມາເນາະ. ໄຂຝາເທັດລົມອອກເນາະ ໄຂຝາເທັດລົມອອກ. ແລ້ວມັນຈະມີຕົວປັບລົມຢູ່ນີ້ເນາະ ແລ້ວກໍໝູນຕົວນີ້ອອກຄືກັນ. ໝູນສຸດກຽວແລ້ວກໍດຶງອອກເນາະ. ຕົວນີ້ແມ່ນສ່ວນປະກອບຂອງມັນເນາະ. ແລ້ວກໍເກວັດລົມ. ຕົວນີ້ແມ່ນເກວັດລົມເນາະ ນີ້ ຊຸບປະລິນໂຕເກວັດລົມ. ສ່ວນບາງຄົນທີ່ລົມບໍ່ຮົ່ວ ຫຼືວ່າຫຍັງ ບໍ່ຫາປ່ຽນກໍໄດ້ເນາະ ໂຕຊຸບປະລິນໂຕສີຂາວນີ້ເນາະ. ສະເພາະບາງຄົນນະ ລົມທີ່ອອກຂ້າງເກເນາະ ລົມທີ່ອອກຂ້າງເກໂຕນີ້ນະ ເປັນຍ້ອນຊຸບປະລິນຂອງໂຕນີ້ເນາະ. ຊຸບປະລິນຂອງສີຂາວນີ້ເນາະ. ແຕ່ລະບ່ອນບໍ່ຄືກັນເນາະ ເປັນຍ້ອນຊຸບປະລິນຂອງໂຕນີ້ເນາະ. ຫຼັງຈາກແກະນີ້ລຽບຮ້ອຍເນາະ ແລ້ວເຮົາກໍຫາກະແຈ ຫຼືວ່າເຫຼັກແຂງເນາະ ມາຖັງໂຕແຫວນອອກເນາະ. ທາງໃນມັນຈະມີແປດແຫວນເນາະ ໂຕນີ້ ໂຕນີ້ແມ່ນເດີມໆ. ການລຽງແຫວນຂອງແປດແຫວນກໍມີແຕ່ຄວ່ຳສອງຫງາຍສອງເນາະ. ສະໄຕນີ້ ເຜື່ອບາງຄົນປະກອບຄືນແລ້ວປະກອບບໍ່ເປັນເນາະ. ແລັກກໍມີແຕ່ສ່ຳນີ້ເນາະ. ມັນຈະມີໂອລິງຢູ່ນີ້ຕົວໜຶ່ງ. ເຮົາຕ້ອງມີເຫຼັກ ຫຼືວ່າມີເຂັມເນາະ ເຫຼັກປາຍແຫຼມ ຫຼືວ່າເຂັມເນາະ ທີ່ມາເອົາໂອລິງຕົວເກົ່າອອກເນາະ. ມັນມີໂອລິງຕົວນີ້ ເຮົາແກະຕົວນີ້ອອກ. ຕົວນີ້ແມ່ນໂອລິງທີ່ຕໍ່ກັບຂໍ້ວາວເນາະ. ຕົວນີ້ເສັ້ນໜຶ່ງ ແລ້ວຕົວນີ້ຈະເປັນໂອລິງຕົວທີ່ຖັງເນາະ ໂອລິງຕໍ່ກັບຖັງເນາະ ສອງ. ຕົວນີ້ແມ່ນສະເພາະໂອລິງໜຶ່ງ ສອງ ຢູ່ນີ້ເນາະ. ແລ້ວກະມັນຈະມີຂອງຈານຮອງແຫວນເນາະ ຈານຮອງແຫວນກໍຄືຕົວນີ້. ເອົາແຫວນອອກມາກ່ອນ. ຕ້ອງລະວັງເນາະ. ອອກໄດ້ລະ. ເອົາໂອລິງຕົວນີ້ອອກມາ. ແລ້ວກະໂອລິງຂອງ ຈານຮອງແຫວນນີ້ເນາະ. ໂອລິງ ແລ້ວຊຸບເປີລິນຂອງປາຍນີ້ເນາະ ຫຼາຍຄົນທີ່ບໍ່ຮູ້ເອົາອອກເນາະ ເຮົາຈະມີໂຕຊ່ວຍເນາະ ກໍຄືຖັງແກັສເນາະ ຫຼືວ່າຖັງລົມ ເຮົາຊິມາເປົ່າອອກເນາະ. ບາງຄົນເອົາເຫຼັກຕອກໃສ່ແລ້ວງັດອອກເລີຍກໍໄດ້ເນາະ ແຕ່ສ່ວນຫຼາຍເຮົາຈະເອົາແກັສເປົ່າເນາະ. ເຮົາຈະມີບັ້ງແກັສໂຕນີ້ເປົ່າເລີຍເນາະ ເປົ່າເລີຍ. ເຫັນບໍ່ ເປົ່າແລ້ວໂຕຢາງມັນຈະຄ່ອຍເຊື່ອມອອກ ຫຼືວ່າຟູອອກນີ້ ເຫັນບໍ່ ມັນຈະກະເດັນອອກເລີຍເນາະ. ນີ້ ເປົ່າງ່າຍໆແບບນີ້ຊື່ໆ. ກໍຄ່ອຍລະວັງເນາະ ຈັບກໍຈັບກົ້ນ ມັນຈະຮ້ອນເນາະ. ນີ້ ເຮົາເອົາແກັສເປົ່າເນາະ ເປົ່າອອກໜ້ອຍໜຶ່ງ ມັນກໍກະເດັນອອກເນາະ. ນີ້ ຊຸບເປີລິນ ເຫັນບໍ່ ບາງຄົນວ່າຊຸບເປີລິນມັນຕ່າງກັນແນວໃດເນາະ ເຫັນບໍ່ ຊຸບເປີລິນເດີມຈາກໂຮງງານຈະເປັນສີຂາວເນາະ ສ່ວນໂຕນີ້ແຂງ ເນື້ອມັນຈະແຂງກວ່າເນາະ ໜ້າສຳຜັດກະພຽງໆແບບນີ້ເນາະ. ນີ້ ຕ່າງກັນເນາະ ໂຕໜຶ່ງຈະເປັນຢາງທຳມະດາ ໂຕໜຶ່ງຈະເປັນຊຸບເປີລິນແຂງເນາະ. ນີ້ ຊຸບເປີລິນແຂງມັນຈະເປັນສີນ້ຳຕານແບບນີ້ເນາະ ແບບນີ້ເລີຍ. ຫຼັງຈາກເຮົາແກະອອກມາແລ້ວກໍຈະປະມານນີ້ເນາະ. ແລ້ວກໍມີໂອລິງໂຕນີ້ ຂອງໂຕປັບລົມນີ້ເສັ້ນໜຶ່ງເນາະ. ແກະໂຕນີ້ອອກມາເນາະ. ນີ້ ໂອລິງນີ້ສອງ ຄົບເນາະ. ແກະໂຕເກົ່າອອກກໍປະມານນີ້ເລີຍເນາະ. ມັນຈະມີໂອລິງຂອງຖັງເນາະ ໂອລິງຂອງຖັງ ແລ້ວໂຕນີ້ຈະເປັນໂອລິງຂອງໂຕນີ້ເນາະ. ໂຕນີ້ກໍຄືໂຕຕໍ່ຈາກຫ້ອງວາວເນາະ ໂອລິງຂອງຕໍ່ຈາກຫ້ອງວາວເນາະ. ສ່ວນໂຕນີ້ຈະເປັນໂອລິງຂອງຈານຮອງແຫວນພື້ນເນາະ. ແລ້ວກໍໂຕນີ້ເປັນໂອລິງຂອງແກນຂອງຈານໂຕນີ້ເນາະ. ແລ້ວກໍສ່ວນໂຕນີ້ກໍເປັນໂອລິງຂອງໂຕປັບລົມຂອງໂຕນີ້. ກໍມີແຕ່ສ່ຳນີ້ເນາະ. ແລ້ວເຮົາຊິມາເຮັດວິທີໃສ່ຄືນຂອງໂຕນີ້ເນາະ ວິທີໃສ່ຄືນຂອງຊຸບເປີລິນນີ້ ວ່າຊິໃສ່ແນວໃດເນາະ. ສຳລັບເຮົາແມ່ນໃສ່ແມ່ແຮງກົດເນາະ ໃສ່ແມ່ແຮງກົດ. ເຮົາຊິມາເບິ່ງນຳກັນເນາະ. ສຳລັບວິທີໃສ່ຊຸບເປີລິນ ເຮົາຈະໃສ່ແມ່ແຮງກົດເນາະ ກໍຄືບາງຄົນວ່າຊື້ໂຕນີ້ໄປແລ້ວມັນໃຫຍ່ເນາະ ໃສ່ບໍ່ໄດ້ເນາະ ຍັງບໍ່ຮູ້ວິທີໃສ່ເນາະ. ໃສ່ແບບນີ້ ຫຼືວ່າຊິເອົາຄ້ອນຕອກລົງກໍໄດ້ເນາະ ແຕ່ເຮົາຈະໃສ່ເປັນແມ່ແຮງກົດເນາະ ຕັ້ງໃຫ້ພຽງຄຽງ ຫຼືວ່າສະເໝີແບບນີ້ເນາະ ຕັ້ງໃຫ້ທ່ຽງໆ. ນີ້ ທ່ຽງໆແບບນີ້ ແລ້ວກໍເອົາແມ່ແຮງກົດລົງເລີຍເນາະ. ນີ້ ຕັ້ງຊື່ໆແບບນີ້ ແລ້ວກໍເອົາແມ່ແຮງກົດລົງເລີຍນີ້ ຢຽບລົງເລີຍເນາະ. ນີ້ ນີ້ເຫັນບໍ່ ເຮົາກົດແລ້ວ ແລ້ວມັນຈະເປັນໜ້າພຽງແບບນີ້ເລີຍເນາະ. ເວລາເຮົາກົດແບບນີ້ ໜ້າສຳຜັດຂອງມັນກໍຈະບໍ່ຖືກບຸ້ມ ຫຼືວ່າມັນຈະພຽງຢູ່ສະເໝີເນາະ. ຫຼັງຈາກທີ່ເຮົາໃສ່ແມ່ແຮງກົດເມື່ອກີ້ເນາະ ເຮົາຊິມາເບິ່ງຕົວຈິງກໍປະມານນີ້ເນາະ. ນີ້ ເຮົາໃສ່ແມ່ແຮງກົດ ໜ້າພຽງຂອງມັນຈະສະເໝີດີເນາະ. ເຮົາຢຽບລົງເລີຍເນາະ ຢຽບລົງເລີຍ ມັນຈະແໜ້ນກວ່າ. ຈາກທີ່ເຮົາໃສ່ໂຕເມື່ອກີ້ໄປລຽບຮ້ອຍເນາະ ນີ້ ມັນຈະມີເນື້ອຂອງຊຸບເປີລິນຟູຂຶ້ນມາເນາະ ເຮົາກໍເອົາຄັດເຕີ ຫຼືວ່າມີດເນາະ ມາເກັບລາຍລະອຽດຄືນເນາະ. ນີ້ ມາເອົາໂຕນີ້ ລາຍລະອຽດໂຕນີ້ຄືນ ເກັບໂຕນີ້ອອກເນາະ. ຫຼັງຈາກທີ່ເຮົາເກັບລາຍລະອຽດລຽບຮ້ອຍເນາະ ເຮົາກໍຈະປະກອບສ່ວນທີ່ເຫຼືອຄືນເນາະ. ເຮົາກໍແກະຊຸດໂອລິງໂຕນີ້ເນາະ ຫຼັງຈາກທີ່ເຮົາເກັບລາຍລະອຽດລຽບຮ້ອຍເນາະ. ແລ້ວເຮົາກໍເອົາແຍກໄວ້ບ່ອນໜຶ່ງຕ່າງຫາກເນາະ. ນີ້ ຫຼັງຈາກເຮົາແຍກຮຽບຮ້ອຍເນາະ ເຮົາກໍມາປະກອບຄືນເນາະ. ກ່ອນອື່ນເຮົາຈະມາປະກອບໂຕແກນວາວເນາະ. ນີ້ເຮົາກໍຫາໂອລິງທີ່ສ່ຳກັນເນາະ. ນີ້ຈະເປັນໂອລິງຂອງໂຕນີ້ເນາະ ຄືເຮົາແຍກເມື່ອກີ້ເນາະ. ໂຕນີ້ເປັນໂອລິງຂອງຈານຮອງແຫວນນີ້ ໃສ່ຂະໜາດມັນຈະພໍດີເລີຍເນາະ ຂະໜາດມັນຈະພໍດີເລີຍ. ສ່ວນໂຕນີ້ກໍເປັນໂອລິງຂອງແກນຂອງຈານຮອງແຫວນນີ້ເນາະ. ໃສ່ຈະຍາກໜ້ອຍໜຶ່ງເນາະ ເພາະວ່າໂອລິງໂຕນີ້ມັນຈະແຂງເນາະ. ນີ້ ໃສ່ແບບນີ້ເນາະ. ໂຕນີ້ແມ່ນແລ້ວແລ້ວ ໂຕທີໜຶ່ງເນາະ ແລ້ວແລ້ວ. ໂຕທີສອງເຮົາກໍມາໃສ່ໂຕປັບລົມເນາະ. ໂຕປັບລົມ ງ່າຍໆເນາະ ໃສ່ໂຕປັບລົມ. ຫຼັງຈາກນັ້ນກໍມາໃສ່ຊຸບເປີລິນຂອງ ບໍ່ແມ່ນ ມາໃສ່ໂອລິງຂອງ ໂຕນີ້ຈະເປັນຖັງລົມເນາະ ໂອລິງຂອງຖັງລົມ. ນີ້ ໂຕນີ້ມັນຈະແຖມເຫຼືອມາໃຫ້ ແຖມເຫຼືອມາໃຫ້ເນາະ ໂອລິງຂອງຖັງລົມ. ແລ້ວໂຕນີ້ກໍເປັນໂອລິງຂອງຕໍ່ຮອງວາວໂຕນີ້ເນາະ. ນີ້ ມັນຈະພໍດີເປະໄປນີ້ເລີຍເນາະ. ສ່ວນທີ່ເຫຼືອແຖມມາຈະມີໂຕນີ້ໂຕໜຶ່ງ ໂຕນີ້ຂອງໂຕນີ້ໂຕໜຶ່ງ ແລ້ວກໍໂຕນີ້ໂຕໜຶ່ງເນາະ. ແລ້ວກໍເປັນໂອລິງຂອງຈານໂຕນີ້ ທີ່ແຖມມາຫັ້ນນະ ແລ້ວກໍຊຸບເປີລິນຂອງສອງຟາກນີ້ເນາະ ຊຸບເປີລິນຂອງສອງຟາກນີ້. ຫຼັງຈາກເຮົາປ່ຽນໂອລິງໂຕນີ້ຮຽບຮ້ອຍເນາະ ເຮົາກໍຈະມາລຽງແຫວນຄືນເນາະ ມາລຽງແຫວນຄືນ. ກ່ອນອື່ນແມ່ນຄວ່ຳກ່ອນເນາະ ຄວ່ຳສອງ ຄວ່ຳສອງແບບນີ້ ແລ້ວກໍຫງາຍສອງ ແລ້ວກໍຄວ່ຳສອງ ຫງາຍສອງເນາະ. ເປັນແປດແຫວນແບບນີ້ເລີຍ ຄວ່ຳສອງ ຫງາຍສອງ ເປັນແປດ. ແລ້ວວິທີໃສ່ກໍໃສ່ຄືນແບບນີ້ເນາະ ນີ້ ເປີດ ຈັບໂຕນີ້ເປີດອອກມາ ຫຼືວ່າກ່ອນໃສ່ເຮົາຈະໃສ່ພວກນ້ຳມັນ ຫຼືວ່າຈາລະບີໂຕນີ້ກ່ອນເນາະ. ເພື່ອຫຍັງ? ເພື່ອໃຫ້ໂອລິງເຮົາບໍ່ສຳຜັດແຮງເນາະ. ໃສ່ຈາລະບີໂຕນີ້ກ່ອນ. ເວລາເອົາເຂົ້າກໍງ່າຍເນາະ ເວລາເຮົາໃສ່ຈາລະບີເນາະ. ຊຸກໃສ່ຈ້ຳປຶບແບບນີ້ເນາະ ຊຸກໃສ່ຈ້ຳ ແລ້ວກໍເອົາຝາຂອງໂຕແລກນີ້ເນາະ ຫັນໃສ່ ແລ້ວກໍແຈຮັດເນາະ ຮັດພໍຕຶງມືເນາະ ບໍ່ຕ້ອງຮັດແໜ້ນເນາະ ຮັດພໍຕຶງໆມືເນາະ. ຫຼັງຈາກນັ້ນກໍເອົາໂຕປັບລົມເນາະ ຫົວຂອງໂຕປັບລົມໃສ່ຈາລະບີໜ້ອຍໜຶ່ງເນາະ ໃສ່ຈາລະບີໜ້ອຍໜຶ່ງ ແລ້ວກໍຊຸກໃສ່ ຍັດໃສ່ເນາະ ຍັດໃສ່ໃຫ້ມັນຈ້ຳ ຈ້ຳປຶກ ແລ້ວຫັນກຽວເຂົ້າເນາະ ຫັນກຽວເຂົ້າ ຫັນກຽວເຂົ້າ. ຫຼັງຈາກນັ້ນກໍໃສ່ໂຕເກວັດລົມເນາະ ເກວັດລົມຕ້ອງຈື່ສະເໝີເນາະ ເຮົາເບິ່ງໂຕໜັງສືນີ້ໄປຂ້າງໜ້າ ຫຼືວ່າເອົາໂຕຖັງໄປຂ້າງໜ້າເຮົາເນາະ ເຮົາໄປຂ້າງໜ້າ. ຫຼັງຈາກນັ້ນເກວັດເບື້ອງເກລົມເນາະ ຫຼືວ່າເກລົມໃນຖັງຈະຢູ່ເບື້ອງຊ້າຍມືສະເໝີເນາະ ຢູ່ຊ້າຍມື. ນີ້ ໂຕນີ້ແມ່ນເກວັດລົມໃນຖັງເນາະ ກໍຄືເກວັດລົມໃນຖັງຝັ່ງນີ້. ສ່ວນໂຕນີ້ແມ່ນເກວັດລົມໃນຮອງວາວເນາະ ກໍຄືໂຕແລັກທີ່ຕັດມາເນາະ. ແມ່ນໂຕນີ້ເນາະ ສຳຄັນເຮົາຕັ້ງແມ່ນໂຕນີ້ເນາະ ເພາະວ່າຟາກໜຶ່ງມັນຈະເປັນ 30 MPa ຟາກໜຶ່ງມັນຈະເປັນ 40 MPa ເນາະ. ເກວັດລົມໃນຖັງຕ້ອງຫຼາຍກວ່າເປັນ 40 MPa ເນາະ. ຮຽບຮ້ອຍເນາະ. ປ່ຽນຊຸດສ້ອມງ່າຍໆ ບໍ່ຈຳເປັນຕ້ອງເສຍເງິນຫຼາຍແສນເພື່ອຈ້າງເນາະ. ເບິ່ງຄລິບນີ້ ລູກຄ້າມືໃໝ່ກໍເຮັດໄດ້ເນາະ. ນີ້ ອີກຢ່າງເຮົາກໍຍັງໄດ້ຊຸດແຖມຂອງໂຕນີ້ເກັບໄວ້ເນາະ ເວລາລົມຮົ່ວລົມຫຍັງເຮົາກໍປ່ຽນ. ຫຼັງຈາກຮຽບຮ້ອຍເນາະ ປ່ຽນຊຸດສ້ອມຮຽບຮ້ອຍ ປ່ຽນຂອງຊຸດຊຸບເປີລີນຮຽບຮ້ອຍເນາະ ກໍເອົາໄປເຕີມລົມ ແລ້ວກໍຕັ້ງແລັກ ກໍໃຊ້ງານປົກກະຕິເນາະ. ຄລິບນີ້ກໍມີແຕ່ສ່ຳນີ້ເນາະ. ວິທີຕັ້ງແລັກ ຫຼືວ່າວິທີຕັ້ງລົມເນາະ ມັນຈະມີຄລິບໜຶ່ງອີກຕ່າງຫາກ ລູກຄ້າກັບໄປຍ້ອນເບິ່ງຄືນໄດ້ເນາະ. ເຮົາຈະມີວິທີຕັ້ງແລັກໃຫ້ອີກແບບໜຶ່ງເນາະ. ສ່ວນໂຕນີ້ເຮົາຈະມາເຮັດວິດີໂອຂ ຂອງປ່ຽນຊຸບເປີລີນເນາະ ຫຼືວ່າປ່ຽນຊຸດສ້ອມຂອງແລັກເນາະ. ສຳລັບຄລິບນີ້ກໍມີແຕ່ສ່ຳນີ້ເນາະ ຫຼືວ່າລູກຄ້າຜູ້ໃດສົນໃຈຈານໂຕນີ້ ຊຶກລໍນະບໍ ຫຼືວ່າເປເນາະ ເຮົາຈະມີຂາຍເປັນຊຸດແບບນີ້ ຈະມີເນາະ ມີຊຸດແບບນີ້ ຫຼືວ່າຊິໃຫ້ເຮົາປ່ຽນຊຸບເປີລີນຂອງປາຍໂຕນີ້ ເຮົາກໍປ່ຽນຄືກັນເນາະ. ລູກຄ້າສົນໃຈເຄື່ອງອີ່ຫຍັງກໍສາມາດທັກເບີໜ້າໂປຣໄຟເນາະ ເບີເຮົາແມ່ນ 98464155 ເນາະ. ມີເບີດຽວເນາະ ບໍ່ວ່າຈະເປັນຊ່ອງທາງຕິກຕັອກ ຢູທູບ ຫຼືວ່າເຟສບຸກເນາະ ເຮົາຈະປັກເບີເຮົາ ວັອດແອັບເບີດຽວເນາະ ກໍຄື 98464155 ເນາະ. ສົນໃຈເຄື່ອງໂຕໃດແມ່ນສາມາດທັກມາຫາແອດມິນໄດ້ເນາະ.